ສະບາຍດີ ສະບາຍດີ ສະຫວັດດີຈ້າພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວເດີ. ມື້ນີ້ນະພີ່ນ້ອງ ນ້ອງຕ່າຍກະຊິມາແກະພັດສະດຸຈາກຝັ່ງໄທເນາະ, ຈາກພີ່ຊາຍສົ່ງມາໃຫ້ຈາກຝັ່ງໄທ. ມາເບິ່ງກັນວ່າຊິມີອີ່ຫຍັງແດ່. ກ່ອນອື່ນໝົດກໍຂອບຄຸນພີ່ຊາຍຫຼາຍໆເດີ ທີ່ວ່າສົ່ງຂອງມາໃຫ້ເນາະ. ນ້ອງຕ່າຍຖ່າຍຄລິບແລ້ວພີ່ນ້ອງ ແຕ່ວ່າຄລິບມັນຫາຍ. ດຽວມາເບິ່ງກັນວ່າມີຫຍັງແດ່. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍແດ່ເດີຈ້າ. ນ້ອງຕ່າຍກໍຫາຍໜ້າຫາຍຕາໄປ 3 ວັນເນາະພີ່ນ້ອງ. ເຮັດຂ່າວກະເຮັດແບບເຮັດຢູ່ ແຕ່ວ່າຄືລ່າສຸດນີ້ກະບໍ່ໄດ້ເຮັດແລ້ວເນາະພີ່ນ້ອງ. ບາດແລງນີ້ກະຄືຊິຄຸມຖ່າຍຄລິບ ຄຸມ ກະດີໃຈເນາະພີ່ນ້ອງ, ດີໃຈທັງເຈັດຄົນອອກມາຈາກຖ້ຳຢ່າງປອດໄພແລ້ວເນາະ. ຂອບຄຸນກູ້ໄພທາງຝັ່ງໄທທີ່ວ່າເພິ່ນມາຊ່ວຍເຫຼືອເນາະ. ເອົາ ດຽວບໍ່ເປັນການຊັກຊ້າເສຍເວລາ ມາເບິ່ງກັນວ່າມີອີ່ຫຍັງແດ່. ນ້ອງຕ່າຍແກະເດ້ພີ່ນ້ອງເອີຍ, ຖ່າຍໄດ້ເສຍດາຍຄລິບຂະໜາດເດ້. ອ່ະ ເລີ່ມແລກມີຢາສີຟັນເນາະ, ດອກບົວຄູ່ ດອກບົວຄູ່ ແລ້ວກະມີອັນນີ້ ຜ້າເຊັດໜ້າເວລາແຕ່ງໜ້າເນາະ ໜ້າຈະແມ່ນ. ແລະທີ່ສຳຄັນເດີພີ່ນ້ອງ ນີ້ ນ້ຳຈິ້ມຊີຟູດ ບໍ່ ນ້ຳຈິ້ມສຸກີ້ ໜ້າຈະແມ່ນສຸກີ້ເນາະພີ່ນ້ອງ, ສາມຂວດຈຸກໆແບບນີ້ເລີຍ. ນ້ອງຕ່າຍກະຊິໄດ້ເປັນໝູເລີຍເດີບາດນີ້ ເພາະວ່າຊິກິນໝູກະທະ ກິນໝູກະທະທຸກມື້ເດີ ແລ້ວມີນ້ຳຈິ້ມເດັດໆນະ. ແລະນີ້ເນາະ ອັນນີ້ເປັນດອກໄຟພີ່ນ້ອງ, ດອກໄຟໄຕ້ແມງໄມ້ ນີ້ດອກໄຟໄຕ້ແມງໄມ້ເດີ. ໂອ້ ຊິໄດ້ກິນແມງໄມ້ນະ. ແລະລວມເຖິງນີ້ເດີພີ່ນ້ອງ, ນ້ອງຕ່າຍແກະແລ້ວ ນ້ອງຕ່າຍກະເອົາມາໃສ່ນີ້. ເປັນຈັ່ງໃດພີ່ນ້ອງ ໜ້າຮັກຢູ່ບໍ່? ແລ້ວກະມີກິບເນາະ, ກິບນີ້ເປັນລູກຊີ້ນ ນ້ອງຕ່າຍມັກຫຼາຍພີ່ນ້ອງ. ອັນນີ້ເປັນສັນໄດເນາະ ສັນໄດ ແລ້ວກະຂະໜໍ ຂະໜໍ ອັນນີ້ໂຕເກົ່າບໍ່ທັນເບິດ ຝາກມາໃໝ່ອີກນະ. ແລ້ວກະມີເສັ້ນເນາະ ນີ້ເສັ້ນສອງຖົງ ເສັ້ນກິນໝູກະທະ. ມີຟອຍຜັດ ຟອຍຂັດໝໍ້ເນາະ ແລ້ວກະຂະໜົມ ຂະໜົມພີ່ນ້ອງ ມີຂະໜົມນຳ. ອັນນີ້ເປັນແປ້ງນົວ ແປ້ງນົວ ແລ້ວກະມີເຄື່ອງພໍ່ຫຼາຍເນາະ ເຄື່ອງພໍ່ໃຫຍ່ຫຼາຍ. ເສື້ອພໍ່ໃຫຍ່ຫຼາຍນີ້ມີຫຼາຍເດີ ມີຫຼາຍໂຕ. ນ້ອງຕ່າຍກະຊິເລືອກເອົາແດ່ ນ້ອງຕ່າຍກະຊິເລືອກເອົາແດ່ຈັກໂຕສອງໂຕ ເພາະວ່ານ້ອງຕ່າຍມັກ ມັນໃຫຍ່ແບບນີ້ ນຸ່ງມ່ວນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປ້າ ເຈັດໂຕເລີຍພີ່ນ້ອງ. ເສື້ອມີເຈັດໂຕເນາະ ມີແຕ່ຂອງພໍ່ໃຫຍ່ຫຼາຍ. ນ້ອງຕ່າຍປືດເບິ່ງເລີຍແຫຼະ ນ້ອງຕ່າຍກະຊິເອົານຳຈັກໂຕສອງໂຕ ເພາະອີ່ພໍ່ລາວຄືຊິແບບວ່າ ລາວນຸ່ງແບບ ລາວມັກແບບວ່ານຸ່ງໂຕດຽວຊ້ຳໆໆ ໂຕໃໝ່ລາວກະປະໄວ້ ແຕ່ວ່າລາວບໍ່ຄ່ອຍນຸ່ງປານໃດເນາະພີ່ນ້ອງ. ດຽວນ້ອງຕ່າຍຊິມາເບິ່ງວ່າລາວຊິໃສ່ແບບໃດ ດຽວຊິຖ່າຍໃຫ້ເບິ່ງ. ຂອບຄຸນຫຼາຍໆເດີພີ່ຊາຍເນາະ. ແລ້ວກະນີ້ກາງເກງ ກາງເກງພໍ່ໃຫຍ່ຫຼາຍພີ່ນ້ອງ ກາງເກງບັອກເຊີ. ໂອ້ ອີ່ພໍ່ຄືຊິມັກຂະໜາດເລີຍ ມັກຂະໜາດເລີຍອີ່ພໍ່ ຊົງແບບນີ້. ໂອ້ ເບິ່ງປານໃດເດ້ລາວຊິມາເນາະ. ນີ້ ນີ້ພີ່ນ້ອງ ງາມບໍ່? ງາມ. ກາງເກງມີສີ່ໂຕເນາະ ນີ້ ມີຂອງພໍ່ໃຫຍ່ຫຼາຍ ມີກາງເກງເສື້ອຜ້າ ແລ້ວກະມີຂະໜົມເນາະ ນີ້ຂະໜົມ ກິນນະ. ອັນນີ້ກໍເປັນສຳລີເດີຈ້ະ ສຳລີ. ເບິ່ງຊິນ້ອງແກະກ່ອນ. ນ້ອງຕ່າຍວ່າຊິໄປຊື້ຢູ່ໃດສຳລີນີ້. ແກະໄວ້ໄດ້ ດຽວມັນຈະແກະໄວ້ກ່ອນ. ແລ້ວກະມີເນາະ ກາງເກງພີ່ນ້ອງ. ໂອ້ ກາງເກງໜ້າຮັກອັນນີ້ ຂອງຜູ້ຍິງບໍ່ວະ ຫຼືຂອງຜູ້ຊາຍວະ? ເປັນກາງເກງແບບນີ້ ຂອງຜູ້ຍິງບໍ່ວະ ບັອກເຊີຜູ້ຍິງບໍ່ວະ? ໜ້າຊິເປັນຂອງບ່າວເອິກບໍ່? ພີ່ນ້ອງ ບັອກເຊີເນາະ ມີແຕ່ໂຕແບບນຸ່ງມ່ວນໆເດີ. ນ້ອງຕ່າຍຊິຂໍນຳບ່າວເອິກບໍ່ຈັກໂຕ. ບໍ່ຮູ້ວ່າເປັນຂອງຜູ້ຍິງຫຼືຂອງຜູ້ຊາຍເດ້ພີ່ນ້ອງ ໃຜຮູ້ຄອມເມັນບອກແດ່ເດີ. ໂອ້ ບັອກເຊີ ໂອ້ ໜ້າຈະເປັນຂອງຜູ້ຍິງບໍ່ວະ? ຂອງຜູ້ຍິງບໍ່ ຫຼືຂອງຜູ້ຊາຍວະ? ດຽວນ້ອງຕ່າຍຊິນຸ່ງເບິ່ງ. ໂຕ? ໜຶ່ງ ສອງ ສາມ ສີ່ ຫ້າໂຕ ມີຫ້າໂຕພີ່ນ້ອງ. ຂອງຜູ້ຍິງບໍ່ວ່າ ຂອງຜູ້ຊາຍບໍ່? ເພິ່ນເອົາໃສ່ກ່ອງແບບນີ້ເນາະ. ໂອ້ ກ່ອງແບບນີ້ກໍຊິເອົາໄວ້ໃສ່ກັບເຂົ້າເນາະ ເອົາໄວ້ໃສ່ກັບເຂົ້າກ່ອງ. ກະຊິເບິດແຕ່ສ່ຳນີ້ເນາະພີ່ນ້ອງ ຂອງທີ່ສົ່ງມາເນາະ. ກະຂອບຄຸນຫຼາຍໆເດີ ພີ່ຊາຍຈາກຝັ່ງໄທທີ່ສົ່ງຂອງມາໃຫ້ນ້ອງເນາະ. ນ້ອງຕ່າຍກໍໄດ້ຮັບແລ້ວຈ້າ. ນີ້ເປັນຈັ່ງໃດພີ່ນ້ອງ ງາມບໍ່? ນ້ອງຕ່າຍມັກແຮງ ອັນນີ້ໜ້າຮັກຢູ່ບໍ່ພີ່ນ້ອງ? ແລ້ວກະເສື້ອນີ້ກະແມ່ນເດ້ນີ້ພີ່ນ້ອງ ເສື້ອນີ້ນ້ອງຕ່າຍມັກ ມັນມີເສື້ອຊ້ອນທາງໃນຢູ່ເດີພີ່ນ້ອງ. ນ້ອງຕ່າຍໃສ່ສອງໂຕເນາະ ເພາະວ່ານ້ອງຕ່າຍໄດ້ມາແລ້ວກະຊຸບໃສ່ເດີ ເພາະວ່າມັນຫອມໆ ພີ່ນ້ອງ. ນີ້ ເປັນຈັ່ງໃດ ງາມບໍ່? ນ້ອງຕ່າຍກະບໍ່ໄດ້ເຮັດຄລິບດົນເລີຍເນາະພີ່ນ້ອງ ປະມານ 3 ມື້ ເນື່ອງຈາກວ່າບໍ່ສະດວກເນາະພີ່ນ້ອງ ເພາະວ່າຄາວຽກຫຼາຍ. ເປັນຈັ່ງໃດ ງາມບໍ່? ໜ້າຮັກຂະໜາດພີ່ນ້ອງເອີຍ ນ້ອງຕ່າຍມັກແຮງອັນນີ້. ນີ້ເປັນບີສະຂວດບໍ່ ເຂົາເອີ້ນບີສະຂວດ ແລ້ວກໍມີກິບ ກິບນີ້ໜ້າກິນຂະໜາດເດີພີ່ນ້ອງ. ຕອນທຳອິດນ້ອງຕ່າຍໄຂອອກມາ ນ້ອງຕ່າຍຕົກໃຈເນາະ ຄິດວ່າລູກຊີ້ນ ທີ່ແທ້ກິບ. ນ້ອງຕ່າຍນີ້ຊິເປັນຄົນແບບມັກອັນນີ້ເນາະພີ່ນ້ອງ ມັກແນວແບບນີ້ ບໍ່ດອກຕອກແຕກ ແລ້ວກໍມັກນີ້ ນີ້ກໍມັກ ແລະມັກແບບປະດັບແຂນປະດັບຂາເນາະພີ່ນ້ອງ ມັກແບບຂໍ້ມື ແຕ່ວ່າບໍ່ໄດ້ໃສ່ຂອງແທ້ດອກ ໃສ່ຂອງປອມ ແຕ່ວ່າມັນເປັນເຄື່ອງປະດັບທີ່ແບບນ້ອງຕ່າຍມັກຕັ້ງແຕ່ຍັງນ້ອຍເລີຍ ສາຍຄໍກໍມັກ ມັກເບິດ. ໂອເຄພີ່ນ້ອງ ກະຊິມີແຕ່ສ່ຳນີ້ເນາະ ຂອງຝາກທີ່ອ້າຍເພິ່ນສົ່ງມາ ກະຂອບຄຸນອ້າຍອີກເທື່ອເດີ. ພໍ້ກັນໃໝ່ຄລິບໜ້າຈ້າ ພໍ້ກັນໃໝ່ຄລິບໜ້າ ບໍ່ວ່າ ຫຼືວ່າເອົາມັນຮອດສັກ 9 ນາທີກ່ອນເນາະພີ່ນ້ອງ ມານັ່ງເມົາມ້ອຍກັນຢູ່ເນາະ. ນ້ອງຕ່າຍກະດີໃຈເດ້ພີ່ນ້ອງ ເຫັນທັງເຈັດຄົນທີ່ຢູ່ຖ້ຳແຫຼະເນາະ ອອກມາໄດ້ລະຫ້າຄົນພີ່ນ້ອງ ຍັງອີກສອງຄົນສຸດທ້າຍ ໜ້າຈະອອກມາໃນມື້ດຽວກັນນີ້ແຫຼະເນາະ. ເພິ່ນກະເຫັນເບິດເຈັດຄົນນະ ປ້າດ ພີ່ນ້ອງ ນ້ອງຕ່າຍຕ້ອງຂໍຊົມເຊີຍເນາະ ທາງທີມງານກູ້ໄພ ບໍ່ວ່າຈະເປັນທາງຝັ່ງໄທ ແລ້ວກະມີອ້າຍຄົນໜຶ່ງເນາະ ທີ່ເພິ່ນມາຈາກນັກດຳນ້ຳນານາຊາດບໍ່ ເຂົາເຈົ້າເອີ້ນເນາະ ມາຈາກຕ່າງປະເທດພຸ້ນແຫຼະພີ່ນ້ອງ. ເພິ່ນມາຊ່ອຍດຳນ້ຳ ມາຊ່ອຍມຸດ ໂອ້ ບອກເລີຍວ່າຢ້ຽມສຸດຍອດພີ່ນ້ອງ. ແລ້ວກະມີທັງເຈົ້າແຂວງເນາະ ເຈົ້າແຂວງຢູ່ທີ່ເມືອງລ່ອງແຈ້ງຫັ້ນແຫຼະພີ່ນ້ອງ ເພິ່ນກະເຝົ້າຢ່າງຕິດຕໍ່ ແລ້ວກະຫຼາຍຄົນເລີຍນະ ຄົນລາວຄົນໄທເຮົາຮ່ວມແຮງຮ່ວມໃຈກັນຊ່ອຍກັນ ບໍ່ວ່າຈະເປັນທາງອຸປະກອນເນາະ ອຸປະກອນທີ່ຕ້ອງໃຊ້ໃນຕອນນັ້ນກະຄືມີຄົບເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ເດີ. ຂອບໃຈຂອບຄຸນທີ່ເຂົ້າມາຮັບຊົມຄລິບນ້ອງຕ່າຍ ພໍ້ກັນໃໝ່ຄລິບໜ້າຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ບາຍບາຍ.